ສະບາຍດີ ຕອນເຊົ້າວັນເສົາຂອງວັນທີ 2 ພາລູກໆມາແຄມຂອງອີກແລ້ວ. ເພິ່ນມາເຫັນມ້າຂອງປະຈຳຂອງເພິ່ນ ກະແລ່ນມາໃສ່ໂຕມ້າ. ກະມາຢູ່ນີ້ເດ ຢ່າໄປຕີລາວໄດ໋ລູກ. ມື້ນີ້ເອື້ອຍເພິ່ນກະມານຳ ເພາະວ່າອາທິດແລ້ວນີ້ເພິ່ນບໍ່ໄດ້ມາ ເພິ່ນເສັງເນາະ. ຢ່າໄປໄລ່ລາວແມ້. ນີ້ແລ່ນທັນ ທັນແລ້ວ. ເອົາ ບໍ່ເປັນຫຍັງ ໄປລູບຫົວລາວຫັ້ນນະ ໄປລູບຫົວລາວ ນິກ ລູບຫົວລາວ ຢ່າໄປຢູ່ທາງກົ້ນລາວເດີ ໄປລູບຫົວລາວ ເອີ ລູບຫົວເດ ເຮົາແພງລາວເດ ເດ ມ້າປະຈຳເພິ່ນ ໃຫ້ເພິ່ນຝຶກຮັກສັດ. ເອີຍ ເປັນແນວໃດ? ມ່ວນຫຼາຍ. ສະບາຍດີແມ່ລູກ. ສະບາຍດີ. ມາເດີ ມາແຄມຂອງ ມາອອກແດດ ມາອອກກຳລັງກາຍ ມາເອົາອາກາດສົດ ເອົາອອກຊີເຈນ. ຂຶ້ນບໍ່? ເພິ່ນຢາກຂຶ້ນມາ ຢ້ານມັນຊິແລ່ນໄດ໋ລູກ. ເອີ ນັ້ນແຫຼະ. ມັນແລ່ນແລ້ວມັນຕົກໃຈ. ເອົາ ເຊີນຊວນໝູ່ແມ່ລູກ. ມາເດີ ມາແຄມຂອງເດີ ລົງມາເດີ. ມາເອົາອາກາດສົດແມ່ນບໍ່? ຕຸນເອົາມາເດີ ຕຸນມາເດີ. ຕຸນມາເດີ ຕຸນເດີ. ຄັນຕຸນບໍ່ມານະ ຄຽດຕຸນເດີ. ຕຸນບໍ່ມາ ຄຽດຕຸນອີກແລ້ວເດ. ໂອ້ຍ ງາມເດ້ ໜ້າຮັກເດ້ ໂຕມ້າຂ້ອຍນະ. ມັນມີຫງອກ. ມີຫງອກວ່ະ. ສາທິດເບິ່ງດູ ລູກມາຈັກກີ່ເທື່ອແລ້ວ ເປັນແນວໃດອາກາດ? ຫຼາຍເທື່ອແລ້ວ. ລູກແມ່ຊິລົງອັນນ່າ ຢູທູບກັບອັນນ່າ ເຟສ ກັບອັນນ່າ ນັ້ນລູກເດີ ເພຈລູກເດີ. ອັນນ່າ ແມ່ນຫຍັງເກາະ ຢູທູບລູກແມ່ນຫຍັງ ບອກໝູ່ແມ້. ແຊรี่ ບາຍ ຊູຊີ ພາຍເພີນ. ມານ້ອຍ. ມານ້ອຍ. ເຊີນໝູ່ເຂົ້າມາເບິ່ງຊັ້ນຕົວະ. ຄັນເບິ່ງແລ້ວ ແລ້ວໃຫ້ເຮັດແນວໃດແອມ? ຢ່າລືມກົດ ຢ່າລືມຫຍັງ? ກົດແຊ ແລ້ວກໍກົດຊັບສະ ໄຄຣບເດີ. ແອມເວົ້າແມ້. ຕອນນີ້ເຮົາກຳລັງຫຼິ້ນມ້າ ກຳລັງມ່ວນຢູ່. ເອີ ກຳລັງຫຼິ້ນມ້າ ກຳລັງມ່ວນຢູ່. ຖ້າໝູ່ກອງໄດ້ເຂົ້າອັນນ່າ ຢູທູບລູກ ແລ້ວຕ້ອງກົດອີ່ຫຍັງແດ່? ກົດໄລ. ກົດໄລບ່ອນໃດ? ຮະ? ເຮັດມືແນວໃດລູກ? ເອົາໄປເບິ່ງຕາລາວ. ກົດໄລ ຊັບສະໄຄຣບໃຫ້ແຊรี่ແດ່ເດີ. ອຸ້ຍ. ໃຫ້ແຊรี่ແດ່ເດີ ກົດໄລ. ຈັ່ງໃດເອື້ອຍໂມນິກກໍຊິມີອັນນ່າ ຢູທູບກັບເພຈຂອງເອື້ອຍໂມນິກແລ້ວ. ໂມນິກຫຍັງຫັ້ນ? ໂມນິກ ບໍ່ແມ່ນ ພອນນະພາ. ເອື້ອຍໂມນິກລາວຊິເອົາຊື່ຫຼິ້ນລາວເດ້. ໂມນິກ ບາຍ ຊູຊີ ພາຍເພີນ. ເອີ ຈາກນັ້ນລະກໍຈະມີນິກລີແມ່ນບໍ່? ນິກລີວຸນ. ເອີ ຫຼັງຈາກນັ້ນລະກໍຊິມີອັນນ່າ ເພຈສອງເອື້ອຍນ້ອງ ບັດນີ້ນະ ກໍຄືນິກລີເນາະ ນິກລີ ບາຍ ຊູຊີເດ້. ນຳສາລະ ຫອມອີກ ຫອມ ເພິ່ນມັກມາແຮງ ເພິ່ນກໍວ່າຫອມເນາະ. ໂອ້ຍ ແພງລູກຂ້ອຍ. ເອົາ ລົງໄປແຄມຂອງໄດ້ແລ້ວບໍ່ບັດນີ້ນະ? ໂດຍ. ໄປ ໂອເຄ ບາຍບາຍ ໄວ້ ຈັ່ງໃດລົງແຄມຂອງແລ້ວຊິຖ່າຍບັນຍາກາດຂອງແຄມຂອງໃຫ້ເບິ່ງເນາະ. ເອົາ ແມ່ຊິໄປມອບກ່ອນ ເຈີກັນຢູ່ແຄມຂອງ.